ສະຫວັດດີຄັບ ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ຄລິບນີ້ກໍມາພໍ້ກັບບ່າວຕົ້ນ ບ່າວຍອດຄືເກົ່າເນາະ ພີ່ນ້ອງເນາະ. ສະຫວັດດີຄັບ ສະຫວັດດີຄັບ FC ບ່າວຍອດເບິດສູ່ຜູ້ສູ່ຄົນເນາະ. ມື້ນີ້ມີເລື່ອງຢາກຈະມາພູດຄຸຍເນາະ ຫຼັງຈາກທີ່ຄລິບກ່ອນໆເນາະ ສັກປະມານອາທິດແລ້ວແຫຼະເນາະ ທີ່ໄດ້ພູດຄຸຍກັບເມຍອ້າຍມື້ນັ້ນນະ ວ່າເລື່ອງຄວາມຮັກໃນມື້ນັ້ນນະ ວ່າສູ້ຊີວິດຂະໜາດກ່ອນຊິໄດ້ເມຍນີ້ນະ. ແມ່ນໆໆ ສູ້ຊີວິດ. ເພິ່ນເວົ້ານີ້ແມ່ນຄວາມຈິງບໍ່ ຫຼືວ່າຈັ່ງໃດ? ແມ່ນຄວາມຈິງ ແມ່ນຄວາມຈິງທຸກຢ່າງເລີຍ. ເພິ່ນເວົ້າ ເວົ້າ ຂໍໂທດ ບໍ່ໄດ້ຖຽງ ຄວາມຈິງທຸກຢ່າງ. ເອົາ ຄືແນວໃດ ຄືວ່າຢາກແບບວ່າ ຢາກຄົບນະ ທັງທີ່ຄວາມ ຂໍອະນຸຍາດນຳ ອາຍຸມັນກໍແຕກຕ່າງກັນ. ຄືວ່າ ຄືສະໄໝທຸກວັນນີ້ເນາະ ໂລກເປີດກວ້າງ ບາງຄົນອາຍຸ 50 ມີແຟນອາຍຸ 20 ບາງຄົນອາຍຸ 60 ມີແຟນອາຍຸ 18. ເອົາ ບໍ່ຢ້ານແບບວ່າເພິ່ນມາຕົວະເອົາເງິນບໍ່ ເພິ່ນເດັກນ້ອຍກວ່ານະ ແບບ ເຮົາກໍເບິ່ງຄົນເນາະ ເຮົາກໍເບິ່ງຄົນວ່າເຂົາເປັນຄົນແບບໃດ ໄຮໂຊ ໂກ້ຫຼູບໍ່. ເຮົາກໍແບບວ່າກັ່ນກອງໂດຍເຮົາເອງນີ້ລະ. ຄືວ່າໄປຕາມຈີບນີ້ດົນໄດ້ບໍ່? ໂຍ ກະຄືວ່າບໍ່ໄດ້ຈີບນະ ຄືວ່າໄປ ຄືບ່າວຕົ້ນແບບເປັນຄົນຂາຍໝູເນາະ ຄືວ່າແຟນບ່າວຕົ້ນກໍຄືເຮັດງານຮ້ານກ໋ວຍຕຽວ ໄປເຊົ້າກໍຫຍອກເຊົ້າ ໄປແລງກໍຫຍອກແລງຈັ່ງຊີ້ນະ. ຖ້າເວົ້າແບບນີ້ນະ ພີ່ນ້ອງຊິວ່າເປັນຫຍັງ ໝາຫຍອກໄກ່ບໍ່? ເອົາພາສາໄທ ໝາຫຍອກໄກ່ກໍໄດ້ ຫຼືວ່າລິງຫຍອກໄກ່ກໍໄດ້. ລິງຫຍອກໄກ່. ຄືວ່າຕົ້ນຄືຫຍອກເຊົ້າຫຍອກແລງ. ຫຍອກທຸກວັນທຸກວັນ. ຫຍອກທຸກວັນທຸກວັນ. ເວລາເພິ່ນຫິວຫຍັງນີ້ ເພິ່ນຈະບໍ່ໄດ້ສັ່ງເຄີຣີເດ້ ແມ່ນບໍ່? ແມ່ນ. ເພິ່ນຈະສັ່ງບ່າວຕົ້ນ. ຄືວ່າບ່າວຕົ້ນຊື້ໝາກແຕງມາໃຫ້ເດີ ຊື້ເຂົ້າປຸ້ນມາໃຫ້ເດີ ຄືບ່າວຕົ້ນກໍຊື້ໄປໃຫ້. ແຕ່ເພິ່ນສັ່ງ ເພິ່ນກໍບໍ່ໄດ້ສັ່ງແນວຫຼູແນວແພງເນາະ. ບໍ່ ຄືສັ່ງເທື່ອລະ 20 ບາດ 50 ບາດ ປະມານນີ້. ເອົາ ສົມມຸດວ່າມື້ນັ້ນເນາະ ເພິ່ນໂທມານີ້ ຢາກກິນແນວແພງໆນະ ຢາກກິນປະເພດວ່າ ເອົາ ມື້ນີ້ກໍ ໄອ້ຕົ້ນ ຊື້ທຸລຽນມາໃຫ້ກິນແດ່ ຫຼືວ່າ ທຸລຽນນັ້ນ ບ່າວຕົ້ນຊື້ໃຫ້ກິນໄດ້ນະ ປະມານ 500-600 ນີ້ ບ່າວຕົ້ນ. ບໍ່ແລ້ວ ເອົາ ສົມມຸດຊິເວົ້າໃຫ້ຈົບກ່ອນ ມື້ນີ້ຊື້ທຸລຽນມາໃຫ້ກິນແດ່ ແລ້ວກໍມື້ໜ້າກໍແບບວ່າຊື້ປາແຊລມອນມາໃຫ້ກິນແດ່ ຫຼືວ່າຊື້ແພງໆນະ ບ່າວຕົ້ນກໍອາດຈະບໍ່ໄດ້ຄົບກັບນ້ອງວົນຖ້າແບບນັ້ນເນາະ. ຄືເຮົາຕ້ອງເບິ່ງເຈດຕະນາເນາະ ຄືວ່າເດືອນໜຶ່ງອາດຈະກິນໝາກທຸລຽນສາມເທື່ອ ຫຼືວ່າປາແຊລມອນສັກສີ່ເທື່ອ ບ່າວຕົ້ນກໍບໍ່ໄຫວຄືກັນ. ຄືວ່າປີໜຶ່ງເນາະ ຢາກກິນໝາກທຸລຽນເທື່ອໜຶ່ງ ຫຼືວ່າປາແຊລມອນເທື່ອໜຶ່ງ ຄືວ່າອາຫານຫຼູຂອງເຮົານີ້ນະ ອາຫານຫຼູຂອງແບບແຕ່ງງານລາວເຮົານີ້ນະ. ຄືວ່າຫຼູແຫຼະ ຄືວ່າປາແຊລມອນກັບໝາກທຸລຽນນີ້ເນາະ. ແມ່ນໆໆ. ຖ້າວ່າຄົນລວຍ ຄົນມີເງິນ ເພິ່ນກໍຖືວ່າເປັນອາຫານທຳມະດາຂອງເພິ່ນນະ. ແຕ່ວ່າເຮົາຖືວ່າອາຫານຫຼູແລ້ວ ຖ້າວ່າປີໜຶ່ງສັ່ງໝາກທຸລຽນເທື່ອໜຶ່ງ ປາແຊລມອນເທື່ອໜຶ່ງ ເຮົາກໍຮັບໄດ້. ຄືວ່າເດືອນໜຶ່ງໝາກທຸລຽນສາມເທື່ອ ປາແຊລມອນສີ່ເທື່ອ ນີ້ກໍບໍ່ໄດ້. ຄືຫຼາຍຄົນນະ ເພິ່ນຊື່ນຊົມບ່າວຕົ້ນນະ ຫຼັງຈາກທີ່ຄລິບຂອງນ້ອງມົນອອກໄປນະ ຫຼາຍຄົນຊື່ນຊົມບ່າວຕົ້ນນະວ່າ ເລືອກຄົນນີ້ເກັ່ງອີ່ຫຼີ ທັງທີ່ຄວາມ ບາງທີອາຍຸມັນນະບໍ່ໄດ້ໃກ້ໆກັນນະ ອາຍຸນະ ແຕ່ວ່າເລືອກຄົນທີ່ເກັ່ງ ເກັ່ງອີ່ຫຼີ. ຫຼາຍໆຄົນກໍວ່ານ້ອງມົນກໍເລືອກຖືກນະ ເລືອກບ່າວຕົ້ນນີ້ ອັນນີ້ບ່າວຍອດກໍເຂົ້າໃຈນະ. ແຕ່ໃນຄວາມຮູ້ສຶກນະ ໃນມື້ນັ້ນນະນະ ປີ້ງແນວໃດ ຄືວ່າໄປຫຍອກ ໄປຫຍອກຊຸມື້ນະ? ຄືວ່າເຮົາກໍເບິ່ງເຂົາເນາະ ຄືເຂົາເປັນເດັກນ້ອຍ ຄືມັນ ຄືເດັກນ້ອຍທຸກມື້ນີ້ນະ ແບບວ່າຄົນລາວເຮົານີ້ບໍ່ແມ່ນວ່າໃສ່ຮ້າຍນະ ຄືສ່ວນຫຼາຍກໍຄືແບບມາຢູ່ປະເທດທີ່ສີວິໄລ ມາຫາເງິນໄດ້ແລ້ວຊິເຮີ້ ເຮີ້ເສື້ອຜ້າ ເຮີ້ສັ່ງຂອງ. ຄືວ່າແຟນບ່າວຕົ້ນຄືວ່າເປັນຄົນທຳມະດາໃສ່ໄປເນາະ ຄົນໃສ່ໄປແບບເສື້ອຜ້າທຳມະດາ ທຳມະດາ. ຕັ້ງແຕ່ຄົບກັນມານີ້ ເຄີຍຊື້ເສື້ອຜ້າແພງໆໃຫ້ນີ້ເທົ່າໃດແພງສຸດ? ບ່າວຕົ້ນ ຮອດບໍ່ 1000 ບາດ ຮອດ? ຍັງບໍ່ເຄີຍ ຍັງບໍ່ເຄີຍ 500 ຍັງບໍ່ເຄີຍ. ອໍ 500 ຍັງບໍ່ເຄີຍ 500. ຕັ້ງແຕ່ຕອນນັ້ນເຖິງຕອນນີ້ກໍຍັງບໍ່ມີຢູ່? ຍັງບໍ່ມີ ໂຕລະພັນຍັງບໍ່ມີ ໂຕລະ 500 ຍັງບໍ່ມີ ຍັງຄິດບໍ່ເຫັນວ່າໂຕລະພັນມັນຍັງບໍ່ມີ. ຄິດບໍ່ອອກ. ໂອ້ ພີ່ນ້ອງ ຄືບ່າວຕົ້ນຊື້ກາງເກງໃຫ້ແຟນບ່າວຕົ້ນເນາະ ບ່າວຕົ້ນຄືເປັນຄົນແບບວ່າ ຖ້າເຫັນງາມໆ ບ່າວຕົ້ນຢາກໃຫ້ແຟນບ່າວຕົ້ນໃສ່ເນາະ ຄືວ່າບ່າວຕົ້ນຊື້ກາງເກງໃຫ້ແຟນບ່າວຕົ້ນຄື 299. ໂຕທີ່ແພງສຸດໆນະ 299. ຄືຍັງໃສ່ບໍ່ໄດ້ຢູ່ຕອນນີ້ເນາະ ຄືຍັງໃສ່ບໍ່ໄດ້ ຄືມັນນ້ອຍກວ່າ ມັນນ້ອຍ ແລ້ວກໍມັນເຂີນ. ໂອ້ ຄື ຄືມັນເຂີນ ຄືແຟນບ່າວຕົ້ນເຂົາສູງ 172 ເນາະທຸກຄົນ ສູງ 172 ແປວ່າກາງເກງມັນກໍຫາຍາກ ຢາກຍາກ ມັນຢາກເຂີນ. ມັນພີ້ ມັນຂຶ້ນມາຮອດພີ້. ແລ້ວກາງເກງໂຕນັ້ນນີ້ຂາຍຕໍ່ບໍ່ ຫຼືວ່າໃຫ້ພີ່ໃຫ້ນ້ອງ ຫຼືວ່າເກັບໄວ້? ຢູ່ໃສເອີຍ? ຢູ່ໃນຕູ້ເນາະ ຢູ່ໃນຕູ້. ຄືເກັບໄວ້ເປັນທີ່ລະລຶກບໍ່? ແມ່ນ ລາງເທື່ອມັນ ມື້ໜຶ່ງເຂົາຈ່ອຍ ເຂົາຜອມຫັ້ນນະ ເຂົາໃສ່ໄດ້. ເອົາ ບ່າວຕົ້ນລ້ຽງດີຊິຈ່ອຍແນວໃດຊັ້ນ? ມັນກະ ເລື່ອງນີ້ມັນກະບໍ່ກ່ຽວເນາະ ເທື່ອຄົນເຮົາມັນກະ ເພື່ອເຂົາດູແລສຸຂະພາບເຂົາຫັ້ນນະ ແບບ ເຂົາໃຫ້ອາດຊິຜອມລົງເນາະ. ຄືຈາກການທີ່ໄດ້ສຶກສາດູໃຈກັບ ບໍ່ແມ່ນສຶກສາດູໃຈ ຄືວ່າ ຂໍອະນຸຍາດນຳເນາະ ຄືຂໍອະນຸຍາດ ຄືວ່າເປັນໝາຈອກໄກ່ ຄືປະເທດໄທເພິ່ນກໍວ່າ ໝາຈອກໄກ່ນີ້ດົນເຕີບເນາະ ກ່ອນຊິໄດ້ຄົບກັນແມ່ນບໍ່? ກໍແມ່ນໆໆ ກໍປີກວ່າໆພຸ້ນແຫຼະ ປີກວ່າໆ. ຄູ່ມື້ ຄູ່ມື້ນະ ຄູ່ມື້ແລ້ວ ວ່າຕົ້ນໄປສົ່ງໝູຊຸມື້. ອໍ ຄືໄປສົ່ງໝູໃນຮ້ານນະຊຸມື້. ແມ່ນ. ເອີ ກະຫຍອກຊຸມື້. ຄືວ່າເລື່ອງບັດເລື່ອງເບີເນາະ ຄືບ່າວຕົ້ນເປັນພີ່ໃຫຍ່ຢູ່ນະ ຢູ່ໃນຊອຍນີ້ນະ. ບ່າວຕົ້ນເປັນພີ່ໃຫຍ່ນະ ຖ້າວ່າເລື່ອງບັດເລື່ອງຫຍັງ ຄືບ່າວຕົ້ນຕ້ອງພາເຂົາເຈົ້າໄປອະ. ຄືວ່າໄປເດີສະແຄວບ້ານໃຫຍ່ ໄປສຳນັກ ໄປກົມແຮງງານ ຫຼືວ່າໄປ ຕມ ຄືບ່າວຕົ້ນຕ້ອງເປັນຜູ້ພາໄປອະ. ອໍ ບ່າວຕົ້ນເປັນຜູ້ໃຫຍ່ຢູ່ໃນຊອຍນີ້ນະ. ຄືພາເພິ່ນໄປ ພາເພິ່ນໄປແລ້ວເພິ່ນ ແມ່ນ ອໍ ກໍຄືມີໂອກາດໄດ້ພູດຄຸຍກັນເພີ່ມຕື່ມອີກເນາະ. ແມ່ນໆໆໆ ແລ້ວເພິ່ນກໍຈະມອງເຫັນໃນຄວາມດີຂອງເຮົາອີກ ບ່າວຍອດວ່າເນາະ. ເອີ ບ່າວຕົ້ນນີ້ເລືອກ ເທົ່າທີ່ບ່າວຍອດເຫັນນະ ເດັກນ້ອຍອະ ເອົາ ຫ່າງຊຸມເຮົາອະ ກໍຫຼາຍປີອະ 10 ກວ່າປີເນາະ ຄືຫ່າງ ໄອ້ຕົ້ນຫ່າງກັນ 20 ກວ່າປີ. ມັນກໍຢູ່ທີ່ເຮົາເລືອກພ້ອມ ມັນກໍຢູ່ທີ່ເຮົາແບບວ່າ ຄືເຮົາໄປ ເວົ້າງ່າຍຄື ເຂົາຊິປຽບວ່າໄປຊື້ຜັກຢູ່ຕະຫຼາດກໍໄດ້ນະ ຄືວ່າເຮົາຢາກກິນຜັກແບບໃດ ຄືວ່າເຮົາຢາກເລືອກຄູ່ຊີວິດເຮົາແບບໃດ. ຢາກອາຍຸຫຼາຍກວ່າບໍ ຫຼືວ່າອາຍຸເທົ່າທຽມກັນບໍ ຫຼືວ່າຢາກໄດ້ອາຍຸນ້ອຍກວ່າບໍ ມັນຢູ່ທີ່ເຮົາສັນຫາ. ເອົາ ຄືສົມມຸດວ່າ ຄືໄອ້ຕົ້ນນີ້ປະສົບຜົນສຳເລັດແລ້ວ ເອົາ ໃນດ້ານຄວາມຮັກນີ້ຖືວ່າໂອເຄແລ້ວ ແຕ່ວ່າຕໍ່ໜ້າຕໍ່ໃນໄປເຮົາກໍບໍ່ຂໍເວົ້າເຖິງເນາະ ມັນເປັນເລື່ອງຂອງອະນາຄົດ. ແຕ່ວ່າຄືຖ້າຫາກວ່າມີທັງ PFC ເຮົາເນາະ ພີ່ນ້ອງຝັ່ງໄທ ແລ້ວກໍຄົນທີ່ເບິ່ງຄລິບເຮົາຢູ່ໃສກໍແລ້ວແຕ່ ສົມມຸດວ່າຄືເພິ່ນຢາກໄດ້ເມຍເດັກ ເອົາ ສົມມຸດວ່າຢາກໄດ້ຄົນທີ່ ເຂົ້າ ອາຍຸນ້ອຍກວ່າ ເອີ ອາຍຸນ້ອຍກວ່າ ແລ້ວກໍເຂົ້າກັນແບບບ່າວຕົ້ນນີ້ ຊິມີວິທີແບບໃດ? ຄົນທີ່ນິໄສເຂົ້າກັນນີ້ ມັນກໍອາດຊິຫາຍາກໜ້ອຍໜຶ່ງເນາະ. ຖ້າວ່າ ຖ້າຢາກໄດ້ເມຍເດັກນີ້ ບ່າວຕົ້ນວ່າຫາບໍ່ຍາກເລີຍ. ເຮັດແນວໃດ? ເຈົ້າຕ້ອງຕັ້ງສະເປັກເຈົ້າວ່າ ເຮົາຕ້ອງເອົາອາຍຸປະມານນີ້ ເຈົ້າກໍຕ້ອງຈີບອາຍຸປະມານນັ້ນ. ສົມມຸດວ່າຜູ້ນີ້ ສົມມຸດວ່າເຈົ້າຊິຈີບອາຍຸຄົນອາຍຸ 25 ເຈົ້າສະເປັກອາຍຸ 25 ລົງມາເນາະ ຈີບ 25 ຈີບ 25 ບໍ່ມີດອກ ບໍ່ມີທາງວ່າເຈົ້າຊິໄດ້ອາຍຸເມຍອາຍຸ 40 ເພາະວ່າເຈົ້າຈີບອາຍຸ 25 ເດ້. ຈີບຄົນນີ້ບໍ່ໄດ້ ກັບຄົນອື່ນກໍອາຍຸ 25 ຄືກັນ. ອໍ ຕ້ອງເອົາແບບນີ້ ແບບນີ້. ແມ່ນ. ເອີ ແລະສົມມຸດວ່າອາຍຸໄດ້ແລ້ວບັດນີ້ ແຕ່ແບບວ່າ ເຮົາເຮັດແບບໃດເຮົາຈັ່ງຊິຮູ້ວ່າເພິ່ນນິໄສແບບໃດແບບໃດ ແລ້ວ ມັນກໍຢູ່ທີ່ເຮົາແຫຼະກັ່ນກອງ. ອໍ ເພາະວ່ານິໄສຂອງຄົນນີ້ບໍ່ມີເຄື່ອງກອງຂາຍຢູ່ຕາມຮ້ານນະ ຄືວ່າມີເຮົາ ເຮົານີ້ຄືເຄື່ອງກອງ. ອໍ ຄືເຮົານີ້ ສົມມຸດວ່າເຮົາຄຸຍກັນເນາະ ເຮົາກໍຈະເບິ່ງສຶກສາດູໃຈ ດູໃຈ ດູໃຈໄປເລື້ອຍເນາະ. ແລ້ວວ່າບາງທີກໍເຂົາກໍຈະແບບວ່າເນາະ ແບບວ່າອາຍຸນ້ອຍກວ່າ ອາຍຸຫຼາຍກວ່າ ແບບຢ້ານຕົວະເອົາເງິນແບບນີ້ນະ. ນັ້ນແຫຼະ ຄືເຮົາເປັນຄົນກອງ. ອໍ ຄືເຮົາເປັນຄົນກອງ. ສົມມຸດວ່າ ຄືເຮົາໄປຄຸຍກັບເພິ່ນເນາະ ແບບວ່າເພິ່ນຢາກກິນຫັ້ນກິນນີ້ກໍຊື້ໃຫ້ໃນສິ່ງທີ່ເຮົາເຮັດໄດ້ເນາະ. ຖ້າຄົນທີ່ເຂົາແບບວ່າ ຖ້າຄົນທີ່ເຂົາແບບວ່າເຂົາຄິດໄດ້ນະ ເຂົາຊິບໍ່ຢາກໄດ້ສິ່ງຂອງແບບວ່າມັນເກີນໂຕຈາກເຮົານະ. ຄືວ່າຊື້ໃຫ້ຂ້ອຍແດ່ ນາລິກາບໍ ຊື້ທອງ ຊື້ຫຍັງໃຫ້ຂ້ອຍບໍ ອັນນັ້ນເຂົາບໍ່ໄດ້ມັກເຮົານະ ເຂົາຢາກໄດ້ເງິນ. ອໍ ກໍຄືທີ່ຊື້ທຸກວັນທຸກວັນນີ້ ມັນບໍ່ແມ່ນຂອງທີ່ແບບວ່າລາຄາແພງເນາະ ທີ່ ແມ່ນ ຄືເຂົ້າ ຄືຂະໜົມຈີນທຸກຄົນ ເຂ່ງໜຶ່ງກໍ ຂະໜົມຈີນ ເຂ່ງໜຶ່ງກໍ 20 ບາດ. ໂອ້ ເອີ ຈີບຜູ້ສາວນີ້ ການຊື້ເອົາຂະໜົມຈີນນີ້ໄປຊື້ ໄປ ເອົາຂະໜົມຈີນ ແຕງ ເອີ ໝາກຖົ່ວ ຕຳບັກຫຸ່ງ ເອົາອັນນີ້ໄປແຕ່ລະມື້ ຄືເຂົາ ແຕ່ລະມື້ ຄືເຂົາກິນໃນແຕ່ລະມື້ແບບນັ້ນ. ກິນແຕ່ລະມື້ ຄືບໍ່ສັ່ງກໍຊື້ໄປບໍ່ ຫຼືວ່າແນວໃດ? ບາງເທື່ອເຂົາກໍບອກໃຫ້ສັ່ງ ຂ້ອຍຈະກິນເຂົ້າປຸ້ນ ກໍຊື້ເຂົ້າປຸ້ນມາໃຫ້ວ່າເດີ ຂ້ອຍຈະຕຳເຂົ້າປຸ້ນ ກໍຊື້ໄປໃຫ້ເຂ່ງໜຶ່ງ 20 ບາດ. ອໍ 20 ບາດເນາະ. ການລົງທຶນຈີບເມຍເນາະ ຈີບນ້ອງມົນຄັ້ງແລກ ອາຫານຄືເຂົ້າປຸ້ນເນາະ ຫຼືວ່າອາດຈະຂະໜົມຈີນເນາະ ຂະໜົມຈີນ ດ້ວຍເລີ່ມຕົ້ນດ້ວຍ 20 ບາດເນາະ. ຈາກການທີ່ມີເມຍຮັບຕັງໄວ ພີ່ນ້ອງ ບໍ່ໄດ້ລົງທຶນຫຍັງຫຼາຍເນາະ ຄືແບບວ່າເພິ່ນ ໄອ້ທີ່ໄປຈີບແລກໆ ກໍຄືຈະມີສົ້ມຕຳບໍ່? ແມ່ນ ສົ້ມຕຳ ຖົ່ວ ໝາກແຕງ ເອີ ເຂົ້າປຸ້ນ ໝາກມ່ວງ ໄວ້ຫັ້ນແຫຼະ ແຕງໂມ ແບບແຕງໂມເຂົາຂາຍຖົງລະ 20 ບາດນະ. ເອີ ຄືເຂົາຂາຍຕາມລົດຜົນລະໄມ້ນະ 20 ບາດ ອີ່ຫຍັງຫັ້ນນະ. ເອົາ ເຂົາສັ່ງບໍ່ ເຮັດແນວໃດເຂົາຈັ່ງຮູ້ວ່າເຂົາຊິກິນແບບນີ້ຫັ້ນນະ? ເຂົາສັ່ງ ເຂົາໂທມາກະ ອໍ ໄປສົ່ງ. ກໍສະແດງວ່າທີແລກນະ ອາດຈະເປັນຫຍອກຊື່ໆ ຢາກແບບວ່າ ເອີ ກູ ກວນເດັກນ້ອຍນີ້ກ່ອນ ສົມມຸດວ່າໃນແນວຄິດເຮົາຕອນນັ້ນນະເນາະ. ແຕ່ວ່າພໍແບບວ່າເຂົາສັ່ງແບບນີ້ ເຮົາເລີ່ມແລ້ວ ຜູ້ນີ້ເພິ່ນບໍ່ໄດ້ຕິດຫຼູ ບໍ່ໄດ້ຕິດນັ້ນ ເຮົາກໍເລີ່ມມັກເພິ່ນບໍ່ຕອນນັ້ນນະ? ແມ່ນໆ. ອໍ ເລີ່ມມັກໃນຈຸດໆນີ້ແມ່ນບໍ່? ຄືວ່າແບບວ່າ ຕອນນັ້ນຊ່ວງໂຄວິດນະ ຊ່ວງໂຄວິດແບບຮ້ານເພິ່ນກໍປິດນະ. ອໍ. ຮ້ານເພິ່ນກໍປິດແດ່ ເພິ່ນກໍອາດຊິບໍ່ມີເງິນກິນເຂົ້າກິນນ້ຳແດ່ ຂາດໆເຂີນໆແດ່ ເງິນຕອນນັ້ນກໍນະ. ຄືບ່າວຕົ້ນນະທຳງານທຸກມື້ເດ້. ເພິ່ນ ບ່າວຕົ້ນບໍ່ໄດ້ປິດ? ບ່າວຕົ້ນບໍ່ໄດ້ປິດ ນັ້ນ ຮ້ານເດ້ ຄືບ່າວຕົ້ນຂາຍດີເດ້ ຮ້ານຂາຍໝູບ່າວຕົ້ນນະ ສູ້ກັບເຖົ້າແກ່ສອງຄົນ. ຮ້ານອື່ນເຂົາກໍຢາກປິດນະ ຄືບ່າວຕົ້ນກໍຂາຍຕະຫຼອດ ຄືບ່າວຕົ້ນກໍພໍມີເງິນນະ ໄປຊື້ຫັ້ນຊື້ນີ້ໄປໃຫ້ເພິ່ນກິນໄດ້. ກໍຖືວ່າເຫັນມາເລື້ອຍໆ ເຫັນແບບວ່າ ເຂົາຮ້ອງວ່າເບິ່ງພຶດຕິກຳມາເລື້ອຍເນາະ. ແມ່ນໆ. ແລ້ວກໍດົນບໍ່ທີ່ຊິແບບວ່າ ຫຼັງຈາກທີ່ແບບວ່າ ຢອກໆ ຫຼິ້ນໆນະ ແລ້ວຈັ່ງມາຈິງຈັງວ່າ ເຮົາຕ້ອງສູ້ນີ້ ເຮົາຕ້ອງເອົາມາເປັນແຟນໃຫ້ໄດ້ ຄືດົນຈັກມື້ຈັ່ງວ່າຈັ່ງຄິດແບບນັ້ນນະ? ກໍຢອກໄປເລື້ອຍໆ ເປັນປີກວ່າພຸ້ນແຫຼະ. ບໍ່ນະ ສະເພາະຄິດແບບວ່າເຫັນແລ້ວຫັ້ນນະ ຄິດວ່າຢາກເອົາມາເປັນແຟນຫັ້ນນະ ບໍ່ແມ່ນວ່າຮູ້ຢູ່ວ່າໄປມາເປັນປີນະ. ຄືວ່າບ່າວຕົ້ນນີ້ວ່າ ບ່າວຕົ້ນຄິດສະເໝີວ່າມື້ໜຶ່ງເຂົາຕ້ອງຮັກເຮົາອະ. ອໍ. ຢອກໄປເລື້ອຍໆ ມື້ໜຶ່ງເຂົາຕ້ອງຮັກເຮົາອະ. ບ່າວຕົ້ນຄິດວ່ານ້ຳຍ້ອຍໃສ່ຫີນ ທຸກວັນຫີນມັນຍັງກ່ອນ. ນ້ຳນີ້ນະ ຄວາມອ່ອນຂອງມັນນະ ຫີນກໍມັນແຂງ ມັນຢົດໃສ່ຫີນທຸກວັນທຸກວັນ ຫີນມັນຍັງຂາດ. ນີ້ຄືກັນ. ເອົາ ຫຼັງຈາກມື້ນັ້ນຈົນຮອດມື້ນີ້ ດູແລນ້ອງມົນດີບໍ່? ບ່າວຕົ້ນກໍຖືວ່າດີນະ. ດີນະ ເພາະວ່າ ຄືແບບເຂົາເລົ່າຄວາມທຸກເຂົາອະ ເຂົາເລົ່າເຂົາແບບວ່າ ເອົາມັນໄປແລກເຂົ້າອະ. ຫຼືວ່າເອົາໜໍ່ໄມ້ໄປແລກເຂົ້າກາງບ້ານມາກິນນະ ເຮົາແຮ່ງຢາກດູແລເຂົາ. ຖືວ່າ ຢາກດູແລໃຫ້ເຂົາມີຊີວິດທີ່ດີໄປພ້ອມກັນກັບເຮົາ. ເອົາ ຄລິບນີ້ກໍປະມານນີ້ພີ່ນ້ອງ. ດຽວຄລິບໜ້າເນາະ ຈະມີອີກຄລິບໜຶ່ງພີ່ນ້ອງ ຄືຄລິບໜ້າບ່າວຍອດຈະພູດຄຸຍເນາະ ກັບບ່າວຕົ້ນ ແລະ ນ້ອງມົນ ຈະໃຫ້ນ້ອງມົນເລົ່າ ແລ້ວກໍໃຫ້ບ່າວຕົ້ນມານັ່ງນຳ ແບບວ່າເພື່ອແບບວ່າເພິ່ນອາດຈະເລົ່າບໍ່ລະອຽດ ໃຫ້ບ່າວຕົ້ນມາເສີມ ເພາະວ່າເຫັນຄລິບບ່າວຕົ້ນນະ ທີ່ແບບວ່າສຳພາດເພິ່ນວ່າ ໂອ້ຍ ຄວາມລຳບາກ ເອົາຂຸດແບບວ່າເອົາເຂົ້າເນາະ ແບບວ່າຂຸດມັນໄປແລກເຂົ້າຈັ່ງຊີ້ນະ. ສຳລັບຄລິບນີ້ເນາະ ພີ່ນ້ອງເນາະ ບ່າວຍອດຊິຂໍລາພີ່ລານ້ອງໄປກ່ອນ. ສະຫວັດດີຄັບ. ສະຫວັດດີຄັບ. ສະຫວັດດີຄັບ.